ຫຍັງຄັກມີຫຍັງແດ່. ຮະ ຊື່ບໍ່ໄດ້ເລີຍບໍ່ນີ້? ນັ່ງກ່ອນກໍໄດ້. ນັ່ງກ່ອນເດີ. ໂອ້ ນັ່ງໄດ້ກໍດີແລ້ວ. ນັ່ງໄດ້ກິນ. ໂອ້ ມີຫຍັງຄັກມີຫຍັງແດ່. ໂອ້ ເປັນຈັ່ງໃດມາ ຄືວ່າມາຄົດຄັກຄົດແນ່ແທ້? ມາແຕ່ໃສ? ມາແຕ່ປາກກະດິງເຈົ້າ. ມາແຕ່ປາກກະດິງ. ໂດຍ ເປັນດົນປານໃດແລ້ວ? ປະມານ 3-4 ເດືອນນີ້ແຫຼະ. ຕອນນີ້ນັ່ງຍາກເລີຍແມ່ນບໍ່? ນັ່ງຍາກ. ປວດລົງກົ້ນ ປວດລາວລົງຂາ. ມຶນ. ມຶນ ຍ່າງບໍ່ອອກລອຍ. ຍ່າງບໍ່ອອກລອຍ. ນັ່ງກໍບໍ່ໄດ້ດົນ. ບໍ່ໄດ້. ນັ່ງກໍຊິເຈັບ. ອັນນັ້ນ ອາໄສນອນມີບເອົາຫັ້ນແຫຼະ. ໂອ້ ໜັກໆ ອັນນີ້ອາການໜັກສົມຄວນເນາະ. ຊ່ຳນີ້ນີ້ແມ່ນ ຄັນທາງໂຮງໝໍແລ້ວແມ່ນເພິ່ນສັ່ງຜ່າລະ. ສັ່ງຜ່າໄປມື້ວານ. ໄປມື້ວານເພິ່ນບອກຜ່າແລ້ວແມ່ນບໍ່? ເພິ່ນບອກໃຫ້ຜ່າ. ມາແຕ່ປາກກະດິງ. ໂດຍ. ຈັ່ງຊີ້ແຫຼະເນາະ ອາການຖືວ່າໜັກ ເປັນໝອນຮອງກະດູກທັບເສັ້ນປະສາດນະ. ບັດນີ້ເຮົາຊິທຳການຈັດກະດູກໃຫ້ເພິ່ນເພື່ອການຮັກສາເນາະ ແລ້ວມາຕິດຕາມກັນວ່າອາການຂອງເພິ່ນຊິດີຂຶ້ນຈັ່ງໃດ. ເກັ່ງນະ. ເກັ່ງ ເຮັດໂຕອ່ອນ ປ່ອຍ ປ່ອຍ ຢ່າຂຶງ. ເປັນຈັ່ງໃດຫຼັງຈາກຈັດກະດູກໄປແລ້ວເຈົ້າ? ເບົາຂຶ້ນ. ຮູ້ສຶກເບົາຂຶ້ນທັນທີເນາະ. ອັນແອວອັນທີ່ເຈັບຫັ້ນ ໂດຍ ເລີ່ມເບົາລົງແລ້ວເນາະ. ເບົາລົງແລ້ວ. ບໍ່ ຂ້າງນີ້ມັນຮູ້ສຶກວ່າມັນໄຄຫຼາຍ. ມັນໄຄຫຼາຍເນາະ. ໂດຍ ແຕ່ວ່າ ມັນຂັດເບື້ອງນີ້ ເບື້ອງນີ້ຍັງຂັດຢູ່. ເບື້ອງນີ້ຍັງຂັດຢູ່ ເພາະວ່າອາການເຈົ້ານີ້ໜັກແຮງເນາະ. ມັນຊິດີຂຶ້ນຫຼັງຈາກນີ້ອີກ 3 ມື້ ແລ້ວມັນຊິຄ່ອຍດີຂຶ້ນ 3 ມື້ໄປ 4 ມື້ 5 ມື້ ຈົນອາທິດໜຶ່ງມັນຊິຍັງເຫຼືອໜ້ອຍນະ ແລ້ວຕ້ອງມາກັບມາອີກຄັ້ງໜຶ່ງປະມານ 14 ມື້ ໃຫ້ມາໃໝ່ອີກຄັ້ງໜຶ່ງ ຈັ່ງຄ່ອຍຊິດີຂຶ້ນ. ບັດນີ້ໜ້າຈະຍ່າງໄດ້ປົກກະຕິເລີຍນະ. ດີໃຈບໍ່ເຈົ້າ? ດີໃຈ. ດີໃຈ. ທໍລະມານມາດົນແລ້ວ ມື້ນີ້ນັ່ງໄດ້ກໍດີໃຈ. ໝໍຈົນບອກຜ່າຕັດແລ້ວເນາະ. ໂດຍ. ຈັ່ງຊີ້ແຫຼະເນາະ ເພິ່ນເປັນໝອນຮອງກະດູກທັບເສັ້ນປະສາດຢູ່ L5 ເພາະວ່າເພິ່ນຄ່ອນຂ້າງຢືນຫຼາຍເນາະ ຢືນຫຼາຍກັບນັ່ງຫຼາຍບໍ່ ເຮັດໃຫ້ເປັນ ແລ້ວກະອາການໜັກແດ່ເນາະ. ໃຜມີບັນຫາແບບເພິ່ນ ຢາກຈັດກະດູກແບບນີ້ ສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ.